ສະບາຍດີທຸກຄົນ ຊື່ສະໄປເດີ ທີ່ບໍ່ແມ່ນສະໄປເດີແມນ. ສະບາຍດີ ແຈັກກີ້ເດີ. ຮາຍ ຕາວັນເດີ. ສະມາຍເລີ ມະນີພອນເດີ. ສຳລັບໄປແລ້ວ ອັນນີ້ບໍ່ຖຽງວ່າມັນເປັນເທດສະການຂອງຄົນມີຄູ່ ແຕ່ອີ່ຫຼີແລ້ວນະ ຄົນໂສດແບບເຮົາ ມັນກະມີສິດທີ່ຈະມ່ວນໄດ້ແມ່ນບໍ່ ກັບມື້ນັ້ນ ພຽງແຕ່ເຮົາຕ້ອງຫາກິດຈະກຳອີ່ຫຍັງເຮັດ ຢ່າງເຊັ່ນແບບອອກໄປທ່ຽວກັບໝູ່ ຫຼືວ່າໄປກິນເຂົ້າກັບຄອບຄົວ ໄປເບິ່ງໜັງກັບຄົນລົມ ອີ່ຫຍັງປະມານນັ້ນ. ເທດສະການວາເລັນທາຍຈະເປັນຂອງທຸກຄົນ ເພາະວ່າຄວາມຮັກບໍ່ໄດ້ຂຶ້ນພຽງແຕ່ຄົນສອງຄົນ ເຮົາສາມາດມີຄວາມຮັກກັບຄອບຄົວ ໝູ່ເພື່ອນ ຫຼືວ່າຄົນອ້ອມຂ້າງທີ່ຢູ່ຂ້າງເຮົາໄດ້. ສຳລັບຂ້ອຍ ເທດສະການວາເລັນທາຍເປັນເທດສະການຂອງທຸກຄົນ ບໍ່ຈຳເປັນຕ້ອງມີຄູ່ເທົ່ານັ້ນ ເພາະວ່າວັນວາເລັນທາຍເຮົາສາມາດແບ່ງປັນຄວາມຮັກໃຫ້ກັບທຸກຄົນໄດ້ ບໍ່ວ່າຈະເປັນຄອບຄົວ ໝູ່ເພື່ອນ ຫຼືວ່າຕົນເອງ. ສຳລັບຂ້ອຍຄິດວ່າແມ່ນເທດສະການຂອງຄົນມີຄູ່ ເພາະຂ້ອຍມີແຟນ ແຕ່ຄົນໂສດກໍສາມາດປາຕີ້ ຫຼື ເອັນຈອຍກັບເທດສະການນັ້ນໄດ້. ໃຫ້ມັນໄດ້ກ່ອນເຖາະ ແຕ່ຖ້າສົມມຸດວ່າໄດ້ຂອງຂວັນຈາກຄົນທີ່ແບບເຮົາບໍ່ໄດ້ປຶ້ມລາວ ຫຼືບໍ່ໄດ້ມັກລາວຫັ້ນນະ ກະສຳລັບໄປ ລາວໄປຮັບໄວ້ກ່ອນໄດ໋ ເພາະວ່າແນວໃດເຂົາກະອຸດສ່າຕັ້ງໃຈໃຫ້ເຮົາແລ້ວຫັ້ນນະ. ແຕ່ວ່າແນວໃດເຮົາກໍຕ້ອງເຮັດໃຫ້ເຂົາເຈົ້າຮູ້ຫັ້ນແຫຼະວ່າ ເຮົາບໍ່ໄດ້ຄິດອີ່ຫຍັງເກີນຄຳວ່າໝູ່. ແມ່ນ. ສ່ວນໂຕແລ້ວ ຕົວເອງຈະເປັນຄົນທີ່ບໍ່ມັກໃຫ້ຄວາມຫວັງໃຜ ຮູ້ສຶກວ່າຕົວເອງຕ້ອງປະຕິເສດເຂົາໄປແນ່ນອນ. ໂດຍ. ຂ້ອຍກະຈະຮັບຂອງຂວັນນັ້ນໄວ້ກ່ອນ ແຕ່ວ່າຈະບອກກັບລາວຊັດເຈນວ່າແບບ ຂ້ອຍບໍ່ໄດ້ຮູ້ສຶກອີ່ຫຍັງຫຼາຍກວ່ານັ້ນ. ຂ້ອຍຈະບໍ່ຮັບ ຈະປະຕິເສດທັນທີ ເພາະຂ້ອຍຈິງໃຈກັບແຟນຄົນດຽວ. ສຳລັບໄປແລ້ວ ຂອງຂວັນມັນບໍ່ໄດ້ສຳຄັນຫຍັງເລີຍເດ້ ເພາະວ່າຄວາມຮັກນະ ມັນບໍ່ໄດ້ວັດກັນຢູ່ທີ່ຂອງຂວັນພຽງອັນດຽວໃນມື້ນັ້ນເທົ່ານັ້ນຫັ້ນນະ. ມັນສຳຄັນຢູ່ທີ່ວ່າເຮົາຊິຮັກກັນ, ເບິ່ງແຍງກັນ, ດູແລກັນ ຫຼື ເທກແຄກັນຕະຫຼອດໄປ ອັນນັ້ນຈະໂອເຄກວ່າ. ແມ່ນ. ຂອງຂວັນໃນວັນວາເລັນທາຍກະຖືວ່າສຳຄັນຄືກັນ ແຕ່ວ່າຖ້າບໍ່ໃຫ້ກະບໍ່ເປັນຫຍັງ ຄັນໃຫ້ກະດີຄືກັນ. ການໃຫ້ຂອງຂວັນໃນວັນວາເລັນທາຍກະຖືວ່າເປັນສິ່ງທີ່ດີ ແຕ່ວ່າຖ້າບໍ່ໄດ້ໃຫ້ກະບໍ່ໄດ້ສະແດງວ່າບໍ່ຮັກກັນ ເຮົາອາດຈະສະແດງອອກທາງການປະພຶດຫຼາຍກວ່າ. ສຳລັບຂ້ອຍຄິດວ່າການໃຫ້ຂອງຂວັນກໍສຳຄັນ ເພາະເປັນການບົ່ງບອກເຖິງຄວາມຈິງໃຈ, ຄວາມໃສ່ໃຈຂອງຄວາມຮັກ. ຄະແນນຄວາມໂຣແມນຕິກຫວາ ເຕັມ 10 ໄປໃຫ້ 5 ເພາະວ່າຢ່າງໜ້ອຍມື້ນັ້ນໄປກໍອຸດສ່າແບບຊື້ເສື້ອສີຊົມພູມາໃສ່ນະ ໃຫ້ມັນເຂົ້າກັບທີມວາເລັນທາຍ. ໂຕນີ້ຄິດວ່າໃຫ້ຕົວເອງ ໃຫ້ 1 ເພາະວ່າທີ່ຜ່ານມາບໍ່ເຄີຍມີຄວາມໂຣແມນຕິກກັບໃຜເລີຍ ໃນມື້ນີ້ ໃນມື້ວັນວາເລັນທາຍນີ້. ໃຫ້ 7 ເຕັມ 10 ເພາະຄິດວ່າຕົວເອງກໍບໍ່ໄດ້ໂຣແມນຕິກອີ່ຫຍັງຂະໜາດນັ້ນ ແຕ່ວ່າເປັນຄົນທີ່ມຸ່ງໝັ້ນໃນຄວາມສຳພັນ. ຄວາມໂຣແມນຕິກຫວາ ສຳລັບຂ້ອຍ ຂ້ອຍໃຫ້ເຕັມ 10 ເຫັນຂ້ອຍເປັນແບບນີ້ ຂ້ອຍກໍຄັ່ງຮັກສະກິນຊິບແຮງ.